ເສັ້ນທາງລົດໄຟລາວ-ຈີນ ຕັດຜ່ານໜຶ່ງໃນເຂດທີ່ສວຍງາມຂອງພູມິປະເທດ. ມັນເປັນການປະຕິຮູບການຂົນສົ່ງຂອງປະເທດທີ່ວ່າ ໃນຫຼາຍເຂດຖະໜົນຫົນທາງກໍຍັງບໍ່ມີ. ແຕ່ສຳລັບຄອບຄົວໃນເມືອງກາສີ ເຫັນວ່າການນຳເອົາທາງລົດໄຟເຂົ້າມານັ້ນ ແມ່ນບໍ່ໄດ້ຍິນດີຕ້ອນຮັບ. ຊາວບ້ານຕ້ອງໄດ້ໄປຊື້ດິນຜືນນ້ອຍໆ ເພື່ອປຸກເຮືອນໃສ່. ຍາມຝົນຕົກ ນ້ຳກໍອັ່ງ ບໍ່ມີທໍ່ລະບາຍ. ຢູ່ຫັ້ນກໍບໍ່ມີ ມີແຕ່ອັນເຮົາປູກຊິເຄີອື່ນໆ ຢູ່ໃນສວນເຮົາ. ໝາກນັດ ໝາກເອີຍ ໝາກນັດກໍ 200 ປາຍຢູ່ໃນດິນເຮົາ. ມັນໄປໝົດເລີຍ. ທີ່ວ່າຊິປູກໄວ້ກິນເອງນີ້ແຫຼະ. ເພາະວ່າຕົວນີ້ມັນນ້ອຍກວ່າຕົວເຮົາ ຕົວເກົ່າມັນ 600 ປາຍ 670 ຕາແມັດເດ້. ຕົວນີ້ມີແຕ່ 400 ປາຍ. ຫຼາຍກວ່າ 4,000 ຄອບຄົວ ຖືກຂຸດຮາກຖອນໂຄນໂຍກຍ້າຍ ຍ້ອນທາງລົດໄຟ 414 ກິໂລແມັດ. ວິທະຍຸເອເຊຍເສລີ ໄດ້ໂອ້ລົມກັບຫຼາຍຄອບຄົວ ທີ່ເວົ້າຈົ່ມເປັນສຽງດຽວກັນວ່າ ຄ່າຊົດເຊີຍບໍ່ພໍ. ຄາດການວ່າວັງວຽງຈະເປັນຈຸດເດັ່ນສຳລັບຊາວຈີນຜູ້ມາຢ້ຽມຢາມ ເມື່ອທາງລົດໄຟເປີດໃຊ້ໃນເດືອນທັນວາ ປີ 2021. ເຂດນີ້ຈະເປັນສວນສະໜຸກຂອງນັກທ່ອງທ່ຽວ. ປັດຈຸບັນ ແຫຼ່ງທ່ອງທ່ຽວແຫ່ງນີ້ກໍເປັນທີ່ນິຍົມຂອງຊາວເກົາຫຼີ ແລະ ຊາວຈີນ ທີ່ຫຼັ່ງໄຫຼເຂົ້າມາຫຼາຍກວ່ານັກທ່ອງທ່ຽວພາຍຖົງຈາກຕາເວັນຕົກ ທີ່ເຄີຍມາສ້າງຕຳນານໄວ້ຫຼາຍຢ່າງໃນເຂດນີ້. ລົງໄປທາງໃຕ້ບໍ່ພໍເທົ່າໃດໄມລ໌ ກໍແມ່ນເມືອງຫີນເຫີບ. ເລາະລຽບຕາມແຖບນີ້ກໍບໍ່ຄຶກຄື້ນປານໃດ. ແມ່ຍິງຜູ້ນີ້ທີ່ຫາເລີ່ມຄອບຄົວໃໝ່ກໍຕ້ອງໄດ້ໂຍກຍ້າຍ. ນີ້ເພິ່ນໃຫ້ເງິນເທົ່າໃດເອື້ອຍ ໂຄງການລົດໄຟໃຫ້ເງິນ? ໂອ້ ເຫັນເງິນໜ້ອຍ. ເທົ່າໃດເອື້ອຍ? ໄດ້ 100 ປາຍ. ເຮືອນສ້າງເທົ່າໃດ? ອັນນີ້ເຮືອນເທົ່າໃດ? ໂອ້ ສ້າງໝົດຫຼາຍແຫຼະ. ສ້າງໝົດຫຼາຍ ເງິນຫັ້ນ ເຮືອນຫັ້ນ ຢູ່ບ້ານພຸ້ນກໍໃຫຍ່ ຊາວເຮີເຮືອນເງິນໜ້ອຍ. ຜູ້ເປັນຜົວເວົ້າວ່າ ປຸກເຮືອນໃໝ່ ຄ່າໃຊ້ຈ່າຍສອງເທົ່າຈາກທີ່ໄດ້ມາ. ລາວເປັນຄົນງານເຮັດວຽກໃຫ້ທາງລົດໄຟຕອນກາງເວັນ ຊຶ່ງເປັນລາຍໄດ້ຫຼັກຂອງຄອບຄົວ, ແຕ່ກໍຍັງຂາດໆເຂີນໆ. ລາວວ່າຊາວບ້ານບໍ່ມີທາງເລືອກ, ຕ້ອງໄດ້ຍ້າຍຕາມຄຳສັ່ງຂອງທາງການ. ເຊັ່ນເຮົາກໍເປັນຕ້ອງໄດ້ເຮັດ ບ້ານເມືອງເຂົາເຮັດນັ້ນແຫຼະ ກໍເຮັດໄປຕາມຖືກຕ້ອງ ກໍສົມມຸດວ່າໃຫ້ມັນໄດ້ໃຈເຂົາ ບໍ່ໄດ້ໃຈເຮົາກໍຢ່າຊີ້ນາ. ເຮົາປະຊາຊົນທຳມະດາເດ້ ເຮົາຊິໄປຕໍ່ຕ້ານເຂົາຫຼາຍກໍຕໍ່ຕ້ານບໍ່ໄດ້ຊີ້ນາ. ຕາມຂໍ້ມູນທີ່ວິທະຍຸເອເຊຍເສລີໄດ້ຮິບໂຮມມາຈາກເຈົ້າໜ້າທີ່ທ້ອງຖິ່ນ, ມີປະມານ 200 ຄອບຄົວໄດ້ຮັບຄ່າຊົດເຊີຍ ໃນຈຳນວນ 4,000 ປາຍຄອບຄົວທີ່ຖືກກະທົບຈາກທາງລົດໄຟ. ໂຄງການນີ້ເປັນສ່ວນໜຶ່ງໃນແຜນການຂອງຈີນສຳລັບເສັ້ນທາງລົດໄຟຄວາມໄວສູງ ທີ່ຈະແລ່ນຈາກຄຸນໝິງຫາສິງກະໂປ. ແຕ່ລັດຖະບານລາວກັບມີຄວາມສ່ຽງຕໍ່ການເປັນໜີ້ຈີນທີ່ຄວບຄຸມການຂຶ້ນລົງບໍ່ໄດ້ ໃນຈຳນວນ 30 ສ່ວນຮ້ອຍຂອງທາງລົດໄຟ 6 ຕື້ໂດລາ. ຈະມີສະຖານີຢູ່ທາງພາກເໜືອຂອງນະຄອນຫຼວງ ທີ່ຄາດວ່າຈະສົ່ງເສີມການຄ້າ, ຊຶ່ງເສດຖະກິດໃນເຂດນີ້ກໍເຕີບໂຕຢ່າງວ່ອງໄວໃນຊຸມປີທີ່ຜ່ານມາ, ເຖິງແມ່ນວ່າໃນເຂດຊົນນະບົດເສດຖະກິດຍັງຈະຄືບຄານຢູ່ກໍຕາມ. ທາງລົດໄຟຈະແລ່ນຂ້າມແມ່ນ້ຳຂອງເຂົ້າສູ່ປະເທດໄທ ຜ່ານຂົວທີ່ສ້າງໃໝ່ໃກ້ກັບຂົວເກົ່າ ຢູ່ທາງຕາເວັນອອກຂອງວຽງຈັນ ປະມານ 20 ກິໂລແມັດ. ຢູ່ສະຖານີທ່ານາແລ້ງໃນມື້ທຳມະດາ, ເຄິ່ງຊົ່ວໂມງກ່ອນໜ້າລົດໄຟຈະອອກ, ປາກົດວ່າມີພວກມາທຳຄວາມສະອາດຫຼາຍກວ່າຜູ້ໂດຍສານ. ປະເທດລາວຫວັງວ່າ ທາງລົດໄຟຄວາມໄວສູງຂອງຈີນຈະເຮັດໃຫ້ເຫັນວ່າມີຄົນນິຍົມລົດໄຟຫຼາຍກວ່າ